ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ, ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເນາະພີ່ນ້ອງ, ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອເນາະພີ່ນ້ອງເນາະ. ເອົາ ມື້ນີ້ພີ່ນ້ອງເຮົາກະເດີນທາງກັບລົງເມືອບ້ານເນາະພີ່ນ້ອງເນາະ. ກ່ອນຊິຮອດບ້ານກໍຄືຕ້ອງແວະຫານ້ອງບຸນທະວີກັບນ້ອງສາຍຟ້າແລັບກ່ອນພີ່ນ້ອງເອີຍເນາະ. ມາມື້ນີ້ພີ່ນ້ອງເອີຍເນາະ ເຫັນແຕ່ຢູ່ໃນຄລິບບ່າວລີພີ່ນ້ອງເອີຍເນາະ, ຄລິບບ່າວລີບ່າວຕຽງພີ່ນ້ອງເນາະ. ເພິ່ນຊື້ເສົາພີ່ນ້ອງເອີຍເນາະ, ຊື້ເສົາໃຫ້ນ້ອງບຸນທະວີພີ່ນ້ອງ ສອງ ສີ່ ຫົກ ແປດ 10 12 ຕົ້ນພີ່ນ້ອງເອີຍເນາະ. ປາດໂທ້ ດີໃຈນຳນ້ອງເພິ່ນຫຼາຍໆເນາະ. ໂດຍ ພີ່ນ້ອງເອີຍເນາະ ສະບາຍດີເດີເຈົ້າເດີ. ໂດຍ ສະບາຍດີເດີພີ່ນ້ອງເດີເນາະ. ໂອ້ ດີໃຈນຳນ້ອງເພິ່ນເນາະ ໄດ້ເສົາເຮືອນແຫຼະພີ່ນ້ອງເອີຍເນາະ. ຖືວ່າເນາະ ເປັນບຸນຂອງນ້ອງເພິ່ນພີ່ນ້ອງເອີຍເນາະ. ແລ້ວກະມີອິດບລັອກນຳເນາະ ອິດບລັອກພ້ອມພີ່ນ້ອງເອີຍນີ້. ທາງໃດເດ້ເນາະ ທາງບລັອກ ທາງຕີນເສົາເດ້. ທາງນີ້ກໍບ່າວລີ ນີ້ກໍໄດ້ ບ່າວລີເບິດເລີຍບໍ່? ແມ່ນໆໆ ເນາະ. ອິດບລັອກພີ່ນ້ອງເອີຍເນາະ ດີໃຈນຳນ້ອງເພິ່ນຄືກັນ. ມື້ນັ້ນກໍພາກັນຕັດແໜ້ນໆໆ ຜູ້ ຕັດໄວ້ເຮັດຫຍັງ? ຕົ້ນໄມ້ເດ້ ເອົາລົງເດ້ ບໍ່ຮູ້ວ່າເພິ່ນຊິປຸກເຮືອນບ່ອນຫັ້ນບໍ່ ຫຼືວ່າແນວໃດເນາະ. ເອົາມາພີ້ກ່ອນເນາະ. ໂອ້ ສະບາຍດີເດີ ສະບາຍດີ. ເຮັດຫຍັງຫຳ? ບໍ່ໄດ້ເຮັດຫຍັງບໍ່? ມາ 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 ມານັ່ງພີ້ດູ. ສະບາຍດີເນາະ. ໂດຍ ມາສາຍຟ້າແລັບ ມາພີ້ບັກຫຼ້າ. ສາຍຟ້າແລັບ. ໄປເຮັດຫຍັງຢູ່ແຈນະ? ເປັນແນວໃດນະ? ຮະ? ຫຍັງຄື ເປັນແນວໃດຄືໄປນັ່ງລີ້ຢູ່ແຈພຸ້ນ? ເປັນແນວໃດ? ຄືງອງໆ ເປັນແນວໃດ? ແປກແທ້ ແປກແທ້. ໝາກກ້ວຍນ້າບ່າວເອົາມາແຕ່ເຊໂປນເດີ. ບົ່ມປະມານມື້ສອງມື້ກໍໜ້າຊິ ໂອ້ ອັນນີ້ສຸກແລ້ວລະວະ ອັນນີ້ສຸກແລ້ວເດ້ນີ້ເນາະ. ໂອ້ ໝາກກ້ວຍ ແມ່ນມາກັບປາກະປ໋ອງ. ໝາກກ້ວຍຫຍັງນີ້ເຂົາເຈົ້າຮ້ອງເນາະ? ກ້ວຍຫອມ. ແຊບເດ້ໝາກກ້ວຍນີ້ນະ ໝາກກ້ວຍຫອມບໍ່ວະນີ້ເນາະ. ໂອ້ ຄັກໆໆ ໝາກກ້ວຍຫອມພີ່ນ້ອງເນາະ. ຫາມ ຫາມເອີຍ ເປັນແນວໃດນະ? ເອົ້າ ເປັນຫຍັງນະ? ນ້ອງເຈົ້າເປັນຫຍັງຫັ້ນນະ? ໃຜມາມັນກໍເປັນແນວນີ້ຢູ່ແລ້ວ. ເອົ້າ ຄືວ່າແນວນັ້ນນະ? ອ້າວ ເນາະພີ່ນ້ອງ. ເປັນແນວໃດ? ອາຍບໍ່? ອາຍກ້ອງບໍ່ ຫຼືແນວໃດ? ບໍ່ອາຍນະ. ບໍ່ແມ່ນ ບໍ່ແມ່ນ ບໍ່ແມ່ນດອກ. ມາຫັນຫຼັງໃສ່ເລີຍພີ່ນ້ອງເອີຍ. ຫັນຂ້າງໃສ່ປີ້ງປາ ຫັນປີ້ງປາເລີຍບາດນີ້. ໃຜມາຫາເຈົ້າມື້ນີ້? ມີບ່າວຕາກັບບ່າວຫວຽດ. ບ່າວຕາກັບບ່າວຫວຽດ. ໂດຍ. ໂອ້ ບໍ່ວ່າຊິຫັນຫຼັງໃຫ້ກັນແບບນັ້ນເນາະ. ບ່າວຫວຽດບ່າວຕາມາກໍເຮັດແບບນີ້ບໍ່? ບໍ່ ເວົ້ານຳ. ບໍ່ ລາວ ອັນນ້ອງເຈົ້າຫັ້ນນະ? ໂດຍ ເວົ້າ. ຫັນຫຼັງແບບນີ້ເລີຍ ຫຼືວ່າ? ບໍ່ ບໍ່ຫັນຫຼັງ. ເວົ້າ ເວົ້ານຳ. ເອົ້າ ນ້າບ່າວມາເປັນຫຍັງຄືບໍ່ຢາກເວົ້ານຳນ້າບ່າວ? ບໍ່ ເປັນຫຍັງ? ບໍ່ຮູ້ກັນ. ອ້າວ ຕາຍບາດນີ້. ມັນກໍບໍ່ຄັກປານໃດແລ້ວ FC ເພິ່ນຊິວ່າໃຫ້ແຫຼະເນາະ. ເອົ້າ ພີ່ນ້ອງເອີຍເນາະ ກໍບໍ່ຮູ້ນຳຄືກັນເດ້ນີ້ເນາະ. ນຳຄືກັນເນາະ. ເຮົາຄືເນາະ ພີ່ນ້ອງເອີຍເນາະ ເຮົາກະເຄີຍຖ່າຍນ້ອງເພິ່ນຢູ່ໃດ໋ ພີ່ນ້ອງເອີຍເນາະ. ແມ່ນ ມາ ຖ່າຍຢູ່ ກໍຄືມາຊ່ວງກ່ອນໆນັ້ນເນາະ ມາປະມານເທື່ອສອງເທື່ອສາມເທື່ອລະມັ້ງນີ້. ເພາະມາມື້ນີ້ເພິ່ນວ່າຫັນຫຼັງໃສ່ກັນເນາະ. ຄຽດກັນຫຍັງເນາະ? ຊັງກັນຫຍັງເດ້ເນາະ? ຊັງນ້າບ່າວບໍ່ ຫຼືແນວໃດ? ຫັນຫຼັງໃສ່ກັນເດ້ພີ່ນ້ອງເອີຍເນາະ. ຂະມັງກັນ ອັນນີ້ກໍຂະມັງຄືກັນແຫຼະ ສ່ຳນ້ອງຊາຍແຫຼະນີ້. ໃຊ່ແລ້ວ ຂະມັງ. ຊ່າງເທພື້ນບ້ານວ່າບໍ່ອັນນັ້ນພີ່ນ້ອງເອີຍເນາະ. ລາວກໍວ່າຂະມັງ ລາວວ່າ ຈັກຊິເຮັດຈັ່ງໃດນະບ່າວເອີຍ ລາວວ່າ. ອັນນີ້ຄືກັນແຫຼະ ຂະມັງຄືກັນແຫຼະນະບ່າວກໍໄດ້ເນາະ. ແນວເວົ້າແລ້ວ ມາແລ້ວຫັນຫຼັງໃຫ້ກັນພີ່ນ້ອງເອີຍເນາະ. ກິນເຂົ້າແລງກັບຫຍັງຄັບ? ບົວທະວີ ຍັງບໍ່ໄດ້ກິນບໍ່? ເອົາແມງແຄງມາ. ຮະ? ແມງແຄງ. ຈັບໃຫ້ນະ ຫອມ. ເອີ ມາ ມາ ມາພີ່ ມາ. ຫອມ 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 ຫອມ. ກິນຍາກຢູ່ເດ້ແມງແຄງ. ມັນຕ້ອງກິນເລີຍບໍ່? ກິນເລີຍໂລດແລ້ວ. ຍ່ຽວ ຍ່ຽວໃສ່ປາກ. ຍ່ຽວໃສ່ຕາ. ໂອ້ ເກືອບ ໂອ້ ເມື່ອກີ້ນີ້ເກືອບເອົາເຂົ້າປາກນີ້ ຍ່ຽວມັນອອກມາ. ນີ້ພີ່ນ້ອງເອີຍເນາະ ຫອມໆເລີຍ. ຫອມອີ່ຫຼີ. ແມງແຄງຕົກຢູ່ພູກະລາຍ ພໍແລ້ວເນາະ. ເຈົ້າຫາໃຫ້ນ້າບ່າວໄດ້ບໍ່? ບໍ່ ນ້າບ່າວຊິເອົາເງິນໃຫ້ເດີ. ໄຟໂຄມບໍ່ມີ. ບໍ່ມີບໍ່? ຫຼາຍບໍ່? ຫຼາຍຢູ່. ໂອ້ ຫາໄວ້ໂລດ ນ້າບ່າວຊິມາຊື້ເອົານຳເດີ. ໂດຍ ຂ້ອຍມັກ ມາແຕ່ມາຕາກແລ້ວກໍເອົາກິນມື້ນີ້. ຢູ່ກົກພູນມັນມີ. ເຮັດແນວໃດ ເອົາເຮຍງເອົາບໍ່ ຫຼືວ່າຍາມເອົາຍາມກາງເວັນ? ເອົາກາງເວັນຕ່ອຍເອົາ. ຄັນວ່າໄດ້ນ້າບ່າວຊິຊື້ຫັ້ນນະ. ໄດ້ກໍຫຼາຍ. ນ້າບ່າວອັນຢາກປົ່ນຈັກສອງສາມໂຕກໍໄດ້ດອກເນາະ. ປົ່ນໃສ່ອັນ ແຊບ ອັນອີ່ຫຍັງວະ ໃສ່ອັນໃບຜັກບົວບໍ່? ໃສ່ຫຍັງກໍໄດ້ຄືກັນ. ໃສ່ຜັກທຽມເນາະ. ສອງສາມໂຕ. ສອງສາມໂຕກໍໄດ້. ແລ້ວກໍນີ້ບັດນີ້ ໜຶ່ງຜັກ ຍອດຂ່າ ຕະກີ້ກໍ ເປັນໄດ ນັ້ນຖືໝາກພິກ. ເຮີ້ຍ ຖືຂອງແທ້ ຖືຕົວຂອງແທ້ພີ່ນ້ອງ ພຸ້ນ. ອໍ ໂທ້ ພໍໝາກພິກມັນ ໂອ້ ຈຳພໍ ໝາກພິກມັນເຕັມຢູ່ ແດງ ຍັງເຄິ່ງຢູ່. ພີ່ນ້ອງເອີຍ ມາດເບິດ ມາດເບິດປາກເບິດ. ກິນເຂົ້າບໍ່ແຊບ ມາດເບິດປາກ ມາດເບິດລີ້ນ. ກິນເຂົ້າບໍ່ແຊບແລ້ວມື້ແລງນີ້. ອໍ ມອງອັນປາກຂ້ອຍບາດພໍດີເລີຍ. ກິນໂຄດແຮງເລີຍ ເນາະ. ຂະໜາດກິນຍັງແຮງນະນີ້ ແສບເບິດດັງນີ້. ພີ່ນ້ອງ ມືນະບ່າວຈົນແດງແລ້ວບັດນີ້ ມັນຈັບຢູ່ນີ້ ຈັບໃນກະເປົາ. ຊ່ວງຝົນຕົກພີ່ນ້ອງເອີຍເນາະ ມັນຊິບໍ່ລັກເນາະ. ແມ່ນ. ປີກມັນປຽກພີ່ນ້ອງເອີຍເນາະ. ບໍ່ຄ່ອຍບິນ. ຄັນວ່າປີກບໍ່ປຽກນີ້ຄືແບບຈັບມັນບໍ່ໄດ້ດອກ ແມງແຄງເນາະ. ມັນຢູ່ຕົ້ນໝາກແງວ ຕົ້ນໝາກເຄາະເນາະ. ແມ່ນໆ. ຕົ້ນໝາກເຄາະເດ້ ຕົ້ນໝາກເຄາະ. ມັນມັກຢູ່ໃນຕົ້ນໝາກເຄາະເນາະ. ຕົ້ນສອງຕົ້ນ ຕົ້ນນັ້ນຍັງບໍ່ມີໃບມັນກໍມີ. ບໍ່ ກາງຄືນອັນເຈົ້າກໍໄປກ້ານເນາະ ມັນຈັ່ງບໍ່ລັກ ໄປເຍືອງເອົາ. ບໍ່ມີໂຄມບໍ່? ມີໂຄມ. ສ່ວນຫຼາຍກໍມີຄົນໄປຫາກ້ານຫາເຍືອງຢູ່ບໍ່? ບໍ່. ແມງແຄງບໍ່ຄ່ອຍມີບໍ່? ເຈົ້າ ໄປກໍໄປແຕ່ນາເຂົາເອງ ບໍ່ໄປນາຜູ້ອື່ນ. ອໍ ບໍ່ໄດ້ໄປນາກັນ ບໍ່ໄດ້ກ້ານນາ. ບໍ່ໄດ້ໄປຫາກິນຢູ່ນາກັນ. ໂດຍ ກ້ານນາໃຜນາມັນ ນາໃຜນາມັນ. ໂດຍ. ມີຫຼາຍຢູ່ເນາະ. ໂດຍ. ແຕ່ກ້ານຢູ່ຊະ ມານັ່ງໄປນາເຮີ້ຍ ລະ ສາຍຟ້າ ມານັ່ງພີ້ ມານັ່ງໃກ້ໆກັນພີ້. ຢ່າຫ່າງເຫີນຫຼາຍເຮີ້ຍ ມື້ອື່ນນະບ່າວມາໃໝ່ຄືເກົ່າເດ້. ເຈົ້າກໍຈະໄດ້ເຫັນໜ້າຂ້ອຍດຸຢູ່. ມາລອບນີ້ພັດປ່ຽນໄປເດ້ພີ່ນ້ອງເອີຍເນາະ. ເຈົ້າຈື່ບໍ່? ຈື່. ຊື່ຫຍັງນີ້? ບໍ່ຈື່ຊື່ ຈື່ຄົນ. ອັນນີ້ເດ້? ຈື່ ບໍ່ຈື່. ໃຜນີ້? ບ່າວຫຍັງວະ? ບ່າວຫຍັງ? ບ່າວຫຍັງວະ ລືມຊື່ເລີຍ. ແຕ່ວ່າຈື່ຄົນບໍ່? ໂດຍ. ອັນນີ້ເດ້? ມານວດນີ້ ບໍ່ຈື່ບໍ່? ບໍ່ຈື່. ແຕ່ຈື່ຄົນບໍ່? ໂດຍ. ອາທິດໜຶ່ງມາຫາເພິ່ນເທື່ອໜຶ່ງ. ແມ່ນ. ເພິ່ນລະບໍ່ຈື່ພີ່ນ້ອງເນາະ. ພີ່ນ້ອງເອີຍ. ເພາະວ່າຕິດ ຈື່ແຕ່ບ່າວລີກັບບ່າວຕຽງ. ໂດຍ. ເອົາ ພີ່ນ້ອງເອີຍເນາະ ໃນທີມງານນີ້ຄືແບບບ່າວລີກັບບ່າວຕຽງ ຄືແບບເພິ່ນມາແບບຄູ່ມື້ພີ່ນ້ອງເນາະ. ມີມື້ນີ້ບໍ່ເພິ່ນບໍ່ໄດ້ມາ? ບໍ່ ສອງມື້. ສອງມື້ແລ້ວບໍ່ ບໍ່ໄດ້ມາ? ໂດຍ. ເອີ. ມື້ອື່ນ. ມື້ອື່ນບໍ່ເພິ່ນຊິມາ? ບ່າວລີປະມານ ມື້ອື່ນ ວັນທີ 10 ຫຼືວັນທີ 11. ບ່າວລີບອກວ່າມື້ອື່ນຊ່ວງບ່າຍ ໆ ບໍ່? ໂດຍ. ເພາະວ່າລາວຕິດວຽກຕິດຫຍັງເດ້ ຢູ່ທາງບ້ານພຸ້ນ ແມ່ນໆ ພີ່ນ້ອງເອີຍເນາະ ກໍເລີຍແບບບໍ່ໄດ້ມາຫາທາງນ້ອງເພິ່ນຫັ້ນນະເນາະ. ເຮົາກໍຄືກັນນັ້ນແຫຼະ ນີ້ຫາກະລົງມາແຕ່ຍົກບ້ານໜອງນ້ຳແລ້ວລຽບຮ້ອຍ ກໍພາກັນເດີນທາງກັບພີ່ນ້ອງ ເພາະວ່າຢູ່ກັນຫຼາຍມື້ແລ້ວເນາະ. ແມ່ນໆ. ຢູ່ກັນຫຼາຍມື້ແລ້ວ ກໍຄືແບບກະເປົາກໍເລີ່ມໄຟໄໝ້ແລ້ວພີ່ນ້ອງເອີຍເນາະ. ໄຟໄໝ້ເລີ່ມແຫ້ງແລ້ວ ເລີ່ມໄໝ້ຈົນກອບເລີຍເນາະ. ກໍເລີຍວ່າຫວນລົງມາກ່ອນເນາະ. ຄັນວ່າຢູ່ພຸ້ນນະເນາະ ຫານອນບໍ່ໄດ້ເຊົ່າບ້ານພັກຄືຢູ່ເນາະ. ແມ່ນ ໆ. ເຮົາຊື້ແຕ່ແນວຢູ່ແນວກິນຫັ້ນນະພີ່ນ້ອງເອີຍເນາະ. ຄ່າຫ້ອງກໍຄືນລະ 150,000 ກີບພີ່ນ້ອງເອີຍເນາະ. ແລ້ວ ເພິ່ນຂຶ້ນແລ້ວ ແຕ່ຕອນນັ້ນຍັງວ່າ 120,000 ເນາະ. ແມ່ນ. ຕຽງຄູ່ສອງຄົນກໍຫານກັນພີ່ນ້ອງເອີຍ. ອັນນີ້ຄືເພິ່ນວ່າມັນບໍ່ຮູ້ແຫຼະ ອາກາດມັນຮ້ອນບໍ່ ຫຼືວ່າຈັ່ງໃດ ຫຼືວ່າຄ່ານ້ຳຄ່າໄຟມັນຂຶ້ນບໍ່ ເພິ່ນຈະຂຶ້ນຫັ້ນນະເນາະ. ເຈົ້າບົ່ມໄວ້ໃສ່ກະສອບມ້ຽນເດີຫຳ ນ້ອງບຸດ. ອັນນີ້ນະ ມັນຈະສຸກມ້ຽນ ສຸກໄວ. ອັນໝາກກ້ວຍນີ້. ເຈົ້າກໍໄດ້ກິນບ່ອຍຢູ່ບໍ່ໝາກກ້ວຍ? ບໍ່ໄດ້ມັກບໍ່ ຫຼືວ່າຈັ່ງໃດ? ມັກຢູ່ບໍ່? ບໍ່ມັກກິນ. ບໍ່ຄ່ອຍມັກກິນເນາະ. ບໍ່ມັກກິນຫວານບໍ່? ໂດຍ. ອ້າວ ບາດນີ້ເອົາໃຫ້ ໄດ້ສາມາມ່າປາກະປ໋ອງເລີຍເດ້ ມັກກິນຢູ່ບໍ່? ເຮົາມັກກິນແຕ່ໝີ່. ມັກກິນແຕ່ໝີ່ເດ້ຊະເນາະ. ໂອ້ ເຈົ້າເດ້ບັກຫຼ້າ ຮະ? ກິນເບິດ. ກິນເບິດບໍ່? ໂອ້ ໝໍນີ້ກຳຂະມົບຂະມິບແຫຼະພີ່ນ້ອງເອີຍເນາະ ກຳຂະໝັບ. ໂອ້ຍ ຈັກເປັນຫຍັງອັນນີ້ ຈັກວ່າເຈີແມງແຄງມັນຍ່ຽວໃສ່ບໍ່ຈັກອັນນີ້ເນາະ ມາບໍ່ປາກບໍ່ຕີງ. ເອົາພໍ່ຕູ້ມາແລ້ວບໍ່? ມາແລ້ວ. ໂອເຄ ໄປຫາພໍ່ຕູ້ປະບາດນີ້. ຍ່ຽວໃສ່ປາກ. ມາ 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 ແມງແຄງຍ່ຽວໃສ່ປາກເນາະ ກໍເລີຍເວົ້າບໍ່ໄດ້ເນາະ. ເອີ ເນາະ ເອົາ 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 ມາ ສະບາຍດີຕູ້. ເອີ ສະບາຍດີ ສະບາຍດີ. ໂອ້ ຢູ່ດີມີແຮງຢູ່ບໍ່? ສະບາຍດີພໍ່ຕູ້. ບໍ່ໄດ້ພໍ້ກັນຫຼາຍມື້ເນາະ. ຈັກໄດ້ຈັກມື້ແລ້ວເນາະ. ອາທິດໜຶ່ງ ອາທິດໜຶ່ງແລ້ວເຈົ້າບໍ່ໄດ້ພໍ້ກັບເຮົານະ. ເອີ ຕັ້ງແຕ່ ເຖົ້າຈະມາຄູ່ມື້ ມື້ເຮົາມາເຈາະນ້ຳບາດານນະ ມາເຈີລາວຢູ່ໃນນີ້ພີ່ນ້ອງເອີຍເນາະ ແລ້ວກໍເຮົາກໍບໍ່ໄດ້ມາ. ເອົາຫຼານ ຮຸກຫຼານເມືອນອນ. ໂອ້ ເປັນຫຍັງ? ຮູ້ແລ້ວ ຮູ້ແລ້ວ ຂ່າວຂະເຈົ້າທີ່ວ່າລັກພາໂຕເດັກນ້ອຍເນາະພີ່ນ້ອງເອີຍ ເພາະວ່າຊ່ວງນີ້ຂະເຈົ້າຊິໄປແຈກຂະໜົມ ແຈກຂະໜົມລະຄືແບບຂະເຈົ້າກໍຊິເອົາຈັບເດັກນ້ອຍໄປເລີຍເນາະ. ລະວັງເດີ ລະວັງເດີ ອັນສາຍຟ້າແລບ ເອີ ຄົນແປກໜ້າເຈົ້າຢ່າອັນນັ້ນເດີ ສອງຄົນເຈົ້າເດີ. ມື້ນີ້ເຂົາຈອດລົດນ້ອຍໆ ມາເອົາຂະໜົມ ກ້ອຍແກ້ວໄປພຸ້ນ. ແມ່ນ ເອົາເລີຍ. ແມ່ນຢູ່ຕິດຫົນທາງຊ້ຳ ອັນຕະລາຍເດ້ແບບນັ້ນ. ແມ່ນ. ຄົນແປກໜ້າແບບເຮົາບໍ່ເຄີຍຮູ້ຈັກກັບເຂົາ ເຂົາ ສົມມຸດວ່າເຂົາວ່າ ເອີ ຫຳ ຫຳ ມາພີ້ ມາເອົາຂະໜົມນຳບ່າວພີ້ ມັນມີຫຼາຍຮູບແບບໃດເນາະ ພໍ່ຕູ້ເນາະ. ເຈົ້າກໍເອົາຫຼານເມືອນອນນຳກ່ອນ. ເອີ ເອົາເມືອ ເອີ ເອົາເມືອນອນນຳໂລດ. ມັນຄ່ຳຈັບໄກ່. ໄກ່ ໂອ້ ມັນມີຄອກມັນຢູ່ເນາະ ໄກ່ເນາະ. ແຕ່ລະປີມີຕະຫຼອດ. ແຕ່ລະປີມີຄົນແບບ ມັນກໍມີຂ່າວມາເລື້ອຍໆແຫຼະພີ່ນ້ອງເນາະ ແບບວ່າຂ່າວເພິ່ນຈັບເດັກນ້ອຍແບບນີ້ນະພີ່ນ້ອງ. ແຕ່ວ່າມັນກໍເປັນຂ່າວຈິງເດ້ພີ່ນ້ອງເອີຍເນາະ. ແມ່ນ. ທີ່ເຮົາເຫັນອັນ ເຂົາວ່າລັກສະນະໜຶ່ງ ເຂົາເບິ່ງໃນໂທລະສັບນັ້ນ ມີຜູ້ເຖົ້າຍົກຊຸກລໍ້ຫຼານໄປເດ້. ໄປເຂົາເຫັນແລ້ວເຂົາມາຈອດລົດຈຶກ ໄຂປະຕູອອກມາ ຜູ້ຍິງອອກມາ ອອກມາຖາມວ່າ ພໍ່ເຖົ້າ ທາງໂຕນີ້ໄປທາງໃດ? ທາງເສັ້ນນີ້ໄປທາງໃດ? ແລ້ວເພິ່ນກໍຢືນເວົ້ານຳສາວອັນນັ້ນແຫຼະ. ຜູ້ຍິງນະລົງມາຖາມ. ໝໍໜຶ່ງໄຂປະຕູລົດລອຍມາຈົມເອົາເດັກນ້ອຍ ເອົາເຂົ້າລົດເລີຍ. ແຖວ ເຂົານີ້ລະວ່າງຫາຫຼານ ບໍ່ເຫັນ ແຖວເຂດປາກເຊພີ່ນ້ອງເອີຍເນາະ ເຫັນຢູ່ ເຫັນອັນສາວແຄເອົາລົງຢູ່ພີ່ນ້ອງເນາະ. ເດັກນ້ອຍແບບຖືກເຂົາເຈົ້າອັນລັກພາໂຕ ແບບວ່າຖືກບາດເຈັບເລີຍ ຄົນນ້ອຍນະກໍໄດ້ພີ່ນ້ອງເອີຍເນາະ. ແຕ່ຕອນນີ້ເຮົາກໍມີແຕ່ລະວັດລະວັງໄວ້ເນາະ ລະວັງໄວ້ດີທີ່ສຸດແລ້ວເນາະພີ່ນ້ອງເອີຍເນາະ. ຍາມກາງຄືນນີ້ແຮງອັນຕະລາຍພີ່ນ້ອງເອີຍເນາະ. ເຂົາບໍ່ເຫັນຄົນນີ້ ເຂົາກໍມາ ສົມມຸດວ່າເຂົາເຫັນອັນເດັກນ້ອຍນີ້ ເຂົາວ່າ ເອີ ບໍ່ມີພໍ່ມີແມ່ ເຂົາກໍຈອດລົດຈຶກ ແລ້ວກໍໃຫ້ ວ່າແລ້ວມາກັນຫຼາຍຄົນ ເດັກນ້ອຍເຂົາສູ້ບໍ່ໄຫວເດ້ເນາະ. ເອີຍ ຈັບໄປ ໂອ້ຍ ພີ່ນ້ອງ ເຂົາວ່າມີຢາສະຫຼົບ ເຂົາທາໃສ່. ແມ່ນ ມີ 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 ມີ. ເຂົາເອົາເດັກນ້ອຍຂຶ້ນລົດແລ້ວເຂົາຖິ້ມເງິນລົງ ອີນາຍນັ້ນລະເຫັນເງິນແລ້ວໄປເກັບ ເກັບແລ້ວກໍສະຫຼົບ ນັ່ງລົງກັບຫັ້ນ. ແມ່ນ ຈັບຂຶ້ນມາແລ້ວກໍລົມຕຶ້ງໄປເລີຍ. ມາເບິ່ງແນວນີ້ນະ ເບິ່ງແລ້ວມັນກໍແບບອ້າຍມັນເຂົ້າ. ແຕ່ວ່າເຂດຊຸມເຮົານີ້ຍັງບໍ່ໄດ້ມີເນາະ ພີ່ນ້ອງເນາະ ຍັງບໍ່ໄດ້ເຫັນເນາະ. ກໍມີແຕ່ລະວັງໄວ້ເດີຕູ້ເດີ ລູກຫຼານເຈົ້າຫັ້ນແຫຼະ. ອັນນີ້ຢ່າດື້ໄດ້ເດີ ຢ່າໄປທົ່ວທີບທົ່ວແດນເນາະ. ໄປຫາຫຼິ້ນຫາຫຍັງໄປເຈີ ເອີ ລະວັງເດີ ອັນນີ້ຂ່າວຈິງເດີບັກຫຼ້າເດີ. ຢູ່ແຕ່ເຮືອນແຕ່ຊານນີ້ແລ້ວ ດີທີ່ສຸດແລ້ວ ເຮືອນເນາະ. ຄືນນີ້ເອົາຜູ້ເຖົ້າເອົາເມືອນອນນຳ. ໄກບໍ່ບ້ານ? ໂອ້ 4 ຫຼັກພຸ້ນ ແຕ່ເຂົ້າພຸ້ນແລ້ວແວ່ເຂົ້າພຸ້ນ. ໂດຍ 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 ເນາະ. ລະວັງ ມີແຕ່ເກັບມ້ຽນດີໆຫັ້ນແຫຼະ ອັນເນາະ ແບບວ່າເຮົາກໍລັອກມ້ຽນ ອັນແນວທີ່ມັນຈຳເປັນຫັ້ນແຫຼະຕູ້ເອີຍເນາະ. ເພາະວ່າຊ່ວງນີ້ກໍເອົາຫຼານເມືອນອນນຳກ່ອນເນາະ ແບບວ່າເພິ່ນຢູ່ກັນສອງຄົນແລ້ວ ໂອ້ ເປັນຕາຢ້ານໄດ໋ພີ່ນ້ອງເນາະ. ລາງເທື່ອເຂົາມາ ແມ່ນ ມີແຕ່ ແມ່ນໆໆໆ ສອງອ້າຍນ້ອງພີ່ນ້ອງເອີຍເນາະ. ຢູ່ກັນມະຍ່ອມມະແຍ່ມສອງຄົນນີ້ໂຢ ເຮືອນບໍ່ໄດ້ມີເຮືອນໃຜໄດ໋ນີ້ເນາະ. ໂຢ ມັນກໍໄກ ນີ້ກໍໄກພຸ້ນ. ເຮືອນທາງນັ້ນກໍໄກ ທາງນີ້ກໍໄກເນາະ. ໄປຊະ ເຮົາກັບແລ້ວເດີຕູ້ເດີ ເຮົາລົງມາແຕ່ພຸ້ນ ເຮົາມາແຕ່ເຊໂປນພຸ້ນ. ແມ່ນ ເຮົາກໍເລີຍມາແວະອັນ ຫຼານເຈົ້າ ແລ້ວກໍເອົາໝາກກ້ວຍ ເອົາເມືອບົ່ມເດີ ຫຼານເຈົ້າວ່າຫຼານເຈົ້າບໍ່ມັກກິນວ່າຊັ້ນ. ເອີ ຢ່າຊິ ພໍ່ເຖົ້າຊິເອົາເມືອບົ່ມ. ເອົາເມືອບົ່ມໂລດເຈົ້ານັ້ນ ຫຼານເຈົ້າບໍ່ກິນວ່າຊັ້ນ. ນ້ອງບຸນທະວີວ່າບໍ່ມັກ ສາຍຟ້າແລບກໍບໍ່ມັກເນາະ. ບໍ່ມັກ. ເອົ້າ ບໍ່ມັກກໍບໍ່ເປັນຫຍັງ ຕູ້ເອົາມາກິນເອງ. ໝາກກ້ວຍແຊບເດ້ຕູ້ ແຊບ ໝາກກ້ວຍອັນນີ້ນະ ໝາກກ້ວຍຫອມ. ໂອ້ຍ ກໍສຸດຍອດແລ້ວ ໝາກກ້ວຍຫອມ. ແມ່ນໆ ກິນຫອມຄັກປານຫຍັງເນາະ ພີ່ນ້ອງເນາະ. ບົ່ມບໍ່ດົນດອກ ໃສ່ອັນນ່າ ມ້ຽນໃສ່ກະສອບ ມ້ຽນໃຫ້ມັນແບບ ໃຫ້ມັນຮ້ອນເນາະ. ສາມຄືນ ສາມຄືນມັນກໍສຸກແລ້ວເນາະ. ແມ່ນ. ຂອບອົກຂອບໃຈລູກ. ໂດຍໆ ຢູ່ດີມີແຮງເດີ. ມື້ໜ້າມາແວ່ໃໝ່ເດີຕູ້ເດີ. ມາແວ່ຫຼານພໍ່ຕູ້ກໍ ໂດຍ ລູກຫຼານຢູ່ດີມີແຮງ ມີສຸຂະພາບເຂັ້ມແຂງ. ໂດຍໆ ສາທຸ ເຈົ້າກໍໝັ້ນຍືນຄືກັນ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເນາະ. ພີ່ນ້ອງເອີຍເນາະ ດີໃຈນຳເພິ່ນໄດ້ຊາວເຮືອນແລ້ວເນາະ ແລ້ວກໍມີອິດບຸງອິດບລັອກ ພີ່ນ້ອງເອີຍເນາະ. ແນວໃດມາເບິ່ງ. ໂດຍ ສະບາຍດີເດີ ໂດຍ ມາແຕ່ໃສ? ນ້ອງຊາຍພຸ້ນ. ອໍ ນີ້ນ້ອງຊາຍ. ມາແຕ່ບ້ານພຸ້ນລະ ບ້ານ. ອໍ ນ້ອງຊາຍແທ້ໆບໍ່? ບໍ່ ນ້ອງຊາຍລູກເອື້ອຍລູກນ້ອງ. ອໍ ລູກພີ່ລູກນ້ອງເນາະ ຕູ້ເນາະ. ເຊື້ອສາຍລະລອງດຽວ. ໂດຍ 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 ໂດຍ. ນ້ອງພໍ່ເພິ່ນເປັນນ້ອງພໍ່ຂ້ອຍ. ອໍ ໂດຍ ຄືກັນເດີ ຄືກັນເດີພໍ່ເດີ. ໂດຍ ເມຍບໍ່ທາງຫຼັງນະ? ໂອເຄ ສະບາຍດີເດີ. ໂດຍເນາະ ເຮົາກະນີ້ແຫຼະ ຫາກະລົງມາຮອດ ມາແຕ່ເຊໂປນອອກປະມານບ່າຍ 3 ໂມງ ບ່າຍ 3 ໂມງປາຍເນາະ ອອກຈາກພຸ້ນ ພີ່ນ້ອງເອີຍເນາະ. ຕອນນີ້ກໍ 5-6 ໂມງແລ້ວເນາະ. ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ໄປນະບ່າວ ກັບແລ້ວເດີ ບັດນີ້ເດີ. ຂອບຄຸນ ຂອບຄຸນ. ຢູ່ດີມີແຮງ ຢູ່ດີມີແຮງເນາະ. ໂດຍ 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 ໂດຍເນາະ. ສຸຂະພາບເຂັ້ມແຂງ. ໂດຍ. ລູກຫຼານ. ເຮົາວ່າ ເພິ່ນມາເອົາຂ່າວເອົາເດັກນ້ອຍນີ້ບໍ່ ອັນນັ້ນນະ ແບບ ຮະ ອັນປະກາດອັນນ່ະ ແບບເດັກນ້ອຍບໍ່ໄດ້ເດີນຖອກເດີນທາງບໍ່? ເດັກນ້ອຍເດີນຖອກເດີນທາງແບບໃດພໍ່? ຄືແບບ ສົມມຸດວ່າ ຄືວ່າເດັກນ້ອຍເຂົາລັກເດັກນ້ອຍນີ້ ເຂົາລັກ ລັກເດັກນ້ອຍເດັກຫຍັງນີ້ນະ. ກຸ່ມລັກເດັກນ້ອຍບໍ? ໂດຍ ໂດຍ. ເຂົາວ່າເຂົາເຫັນຮອດລົດ ເຫັນຮອດເບີລົດ. ບໍ່ ຢູ່ແຖວເຂດໃດ? ຈັກເລີຍ. ບ້ານຂົວດຳຄຳສັນນະເດ້ ເຂົາຈັບໄດ້ຜູ້ໜຶ່ງ. ບ້ານຂົວດຳບໍ? ໂອ້ ເມືອງໄຊພູທອງເນາະ ແຖວໃກ້ໆບ້ານຊຸມເຮົາເດ້ເນາະ. ໃກ້ບ້ານເຮົາເດ້ນະ. ຂົວດຳຄຳສັນ. ເຂົາຈັບໄດ້ຜູ້ໜຶ່ງ. ບໍ່ ທາງລົງຫຼັກ 35. ແມ່ນໆໆ ແມ່ນແຫຼະ ແມ່ນແຫຼະ. ແຖວໃກ້ໆກັນເດ້ນີ້ເນາະ. ລົດເຂົາແລ່ນໄປທາງໃດກໍໄດ້ເດ້ ເຂົາມີຕີນຍາວຊ້ຳ. ລະວັງເດີຊະເດີ. ເອົາສາຍຟ້າແລບ ເອົາ ເວົ້າຄວາມຈິງລະບ່າວ ເວົ້າຄວາມຈິງເດີ. ບໍ່ແມ່ນວ່າຊິຕົວະເດີນີ້ເດີ. ບໍ່ ຜູ້ເຖົ້າເມືອນຳ. ເມືອລົດຕູ້ ເມືອຄືນ ເນາະ. ຊ່ອງເມືອແລ້ວ. ເລື່ອງ ຕອນເພິ່ນນອນນະ ເພິ່ນນອນສອງຄົນ ເພິ່ນນະຢູ່ດົນແລ້ວບໍ່? ເດືອນໜຶ່ງ ໄດ້ເດືອນ. ໂອ້ ເອົາ ມັນມີຂ່າວນັ້ນ. ມີຂ່າວແບບນີ້ໃຜກໍຢ້ານເນາະ. ຕູ້ກໍ ຢ້ານ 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 ຢ້ານ. ເປັນຫ່ວງຫຼານ ເອົາເມືອນອນນຳ. ເອົາເນາະ ຈັ່ງໃດກໍລະວັດລະວັງໄວ້ຫັ້ນແຫຼະເນາະ ໃຜມີລູກມີຫຼານເນາະ ພີ່ນ້ອງເນາະ. ເອົານະບ່າວກັບປະລີເດີບັດນີ້ເດີ. ເອົາ ສະບາຍດີນ້ອງຫຼ້າ ໄປ ໄປ ໂດຍ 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 ໄປ ໄປ ສາຍຟ້າແລບ ສະບາຍດີເດີ. ອ້າວ ພັດຫົວບາດນີ້ນ້ອງ. ໄປກັບປະຕູ ສະບາຍດີເດີ. ໄປແມ່ ສະບາຍດີເດີ. ໂດຍ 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 ໂຊກດີຄືກັນ ເຈົ້າກໍໄດ້ເນາະ. ເອົາ ພີ່ນ້ອງເອີຍ ໂດຍ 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 ຄືກັນເດີ. ໄປ ພີ່ນ້ອງເອີຍເນາະ ຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ ທີ່ຕິດຕາມເດີພີ່ນ້ອງ. ຕອນນີ້ກໍຂໍໂຕແລ້ວພີ່ນ້ອງ ເດີນທາງຕໍ່ບັດນີ້ເນາະ. ສະບາຍດີ ແລະ ສະຫວັດດີພີ່ນ້ອງ.